ມື້ນີ້ວາລາກະຊິເຂົ້າມາຕິດຕາມເບິ່ງທາງຄອບຄົວພໍ່ລູກຫ້າເນາະ ຄືເກົ່າພີ່ນ້ອງ. ມາຮອດເຮືອນຮອດຊານເພິ່ນແລ້ວພີ່ນ້ອງເອີຍ ກະຄືງຽບເຫງົາເນາະພີ່ນ້ອງ ຄືບໍ່ເຫັນມີໃຜຈັກຄົນ. ໂອ້ ສົງໄສໄປລ້ຽງແບ້ພີ່ນ້ອງເອີຍ ໄປຫາຢູ່ຫາກິນລະມື້ນີ້ພີ່ນ້ອງເອີຍ. ນີ້ ບໍ່ມີໃຜຈັກຄົນເລີຍເນາະ. ໂອ້ໂຫ ໂອ້ ສຽງເພິ່ນຢູ່ປ່າພຸ້ນພີ່ນ້ອງ ໄດ້ຍິນສຽງແວ່ວໆ. ດຽວຊິຕາມເຂົ້າໄປເບິ່ງກ່ອນວ່າເພິ່ນເຮັດຫຍັງເນາະ. ມື້ວານນີ້ກະ ວາລາກະໄດ້ມາແຈ້ງຂ່າວດີເພິ່ນເນາະ ເລື່ອງທາງອັນຊື້ຊຸດນັກຮຽນ ລະກະຍັງອີກເລື່ອງໜຶ່ງພີ່ນ້ອງເອີຍ ຍັງບໍ່ທັນໄດ້ແຈ້ງເພິ່ນເນາະ ກະຄືທາງຜູ້ໃຫຍ່ເພິ່ນກະໃຫ້ແຈ້ງອີກເລື່ອງໜຶ່ງພີ່ນ້ອງເອີຍ ວ່າເລື່ອງຫຍັງພີ່ນ້ອງເອີຍ. ກະຊິເຂົ້າໄປສອບຖາມ ແລ້ວກະພູດຄຸຍກັບເພິ່ນກ່ອນພີ່ນ້ອງເອີຍ ຊິແຈ້ງຂ່າວດີເພິ່ນອີກຄັ້ງໜຶ່ງເນາະ. ຫັກໃບໄມ້ ປາໂທ້ ເອົາໄປລ້ຽງແບ້ບໍ່? ໂອ້ ນ້ອງສຸຍ ສະບາຍດີລູກ ສະບາຍດີນ້ອງເພັດໝອນ. ໂອ້ ນ້ອງມືດ ສະບາຍດີ. ໄປລ້ຽງແບ້ບໍ່ນີ້? ໂດຍ. ປໍ ລ້ຽງແບ້. ນ້ອງລຸຍໄປໃສ? ໄປຂຸດແມງຈີລໍ. ໂອ້ ໄປຂຸດແມງຈີລໍ. ໂດຍ. ດີເລີຍເນາະ. ສີພະຈັນກໍໄປນະ? ໂດຍ. ໂອ້ ນ້ອງຜູ້ໃຫຍ່ໄປຂຸດຈີລໍພີ່ນ້ອງເອີຍ ສອງຄົນ. ໂອ້ ນີ້ພຸ້ນ ແມ່ເພິ່ນພາກັນລ້ຽງແບ້. ໂອ້ ຄັກແລ້ວພີ່ນ້ອງເອີຍ ຂະຫຍັນແຮງອີ່ຫຼີແບບນີ້ພີ່ນ້ອງເອີຍ. ໂອ້ ຄັກໆ ນີ້ແບ້ກະ ນີ້ ລ້ຽງແຕ່ເຊົ້າພຸ້ນບໍ່? ແບ້ພີ່ນ້ອງເອີຍ ນີ້. ສະບາຍດີແມ່ລູກຫ້າ. ລ້ຽງແບ້ເນາະ. ໂອ້ ດີໆ ມື້ວານນີ້ເຮົາກໍແຈ້ງຂ່າວດີແຕ່ເລື່ອງດຽວ. ໂດຍ. ຍັງເລື່ອງໜຶ່ງວ່າຊິມາແຈ້ງອີກມື້ນີ້ເດີ. ໂດຍ. ໂອເຄພີ່ນ້ອງເອີຍ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນເນາະ ຄຸນນະທຳຄືເກົ່າພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍເນາະ. ທັກທາຍສະບາຍດີເອັຟຊີທາງຝັ່ງໄທ ແລະເອັຟຊີທາງຝັ່ງລາວ ແລະເອັຟຊີທາງຕ່າງປະເທດເນາະ ທີ່ຮັບຊົມວາລາຢູ່ເນາະ. ມື້ນີ້ວາລາກະຊິເຂົ້າມາຕິດຕາມເບິ່ງທາງຄອບຄົວພໍ່ລູກຫ້າເນາະ ຄືເກົ່າພີ່ນ້ອງ. ມາຮອດເຮືອນຮອດຊານເພິ່ນແລ້ວພີ່ນ້ອງເອີຍ ກະຄືງຽບເຫງົາເນາະພີ່ນ້ອງ ຄືບໍ່ເຫັນມີໃຜຈັກຄົນ. ໂອ້ ສົງໄສໄປລ້ຽງແບ້ພີ່ນ້ອງເອີຍ ໄປຫາຢູ່ຫາກິນລະມື້ນີ້ພີ່ນ້ອງເອີຍ. ນີ້ ບໍ່ມີໃຜຈັກຄົນເລີຍເນາະ. ໂອ້ໂຫ ໂອ້ ສຽງເພິ່ນຢູ່ປ່າພຸ້ນພີ່ນ້ອງ ໄດ້ຍິນສຽງແວ່ວໆ. ດຽວຊິຕາມເຂົ້າໄປເບິ່ງກ່ອນວ່າເພິ່ນເຮັດຫຍັງເນາະ. ມື້ວານນີ້ກະ ວາລາກະໄດ້ມາແຈ້ງຂ່າວດີເພິ່ນເນາະ ເລື່ອງທາງອັນຊື້ຊຸດນັກຮຽນ ລະກະຍັງອີກເລື່ອງໜຶ່ງພີ່ນ້ອງເອີຍ ຍັງບໍ່ທັນໄດ້ແຈ້ງເພິ່ນເນາະ ກະຄືທາງຜູ້ໃຫຍ່ເພິ່ນກະໃຫ້ແຈ້ງອີກເລື່ອງໜຶ່ງພີ່ນ້ອງເອີຍ ວ່າເລື່ອງຫຍັງພີ່ນ້ອງເອີຍ. ກະຊິເຂົ້າໄປສອບຖາມ ແລ້ວກະພູດຄຸຍກັບເພິ່ນກ່ອນພີ່ນ້ອງເອີຍ ຊິແຈ້ງຂ່າວດີເພິ່ນອີກຄັ້ງໜຶ່ງເນາະ. ພຸ້ນ ນ້ອງໆ ພຸ້ນ ປາໂທ້ ຫັກໃບໄມ້ ປາໂທ້ ເອົາໄປລ້ຽງແບ້ບໍ່? ໂອ້ ນ້ອງສຸຍ ສະບາຍດີລູກ ສະບາຍດີນ້ອງເພັດໝອນ. ໂອ້ ນ້ອງມືດ ສະບາຍດີ. ໄປລ້ຽງແບ້ບໍ່ນີ້? ໂດຍ. ປໍ ລ້ຽງແບ້. ນ້ອງລຸຍໄປໃສ? ໄປຂຸດແມງຈີລໍ. ໂອ້ ໄປຂຸດແມງຈີລໍ. ໂດຍ. ດີເລີຍເນາະ. ສີພະຈັນກໍໄປນະ? ໂດຍ. ໂອ້ ນ້ອງຜູ້ໃຫຍ່ໄປຂຸດຈີລໍພີ່ນ້ອງເອີຍ ສອງຄົນ. ໂອ້ ນີ້ພຸ້ນ ແມ່ເພິ່ນພາກັນລ້ຽງແບ້. ໂອ້ ຄັກແລ້ວພີ່ນ້ອງເອີຍ ຂະຫຍັນແຮງອີ່ຫຼີແບບນີ້ພີ່ນ້ອງເອີຍ. ໂອ້ ຄັກໆ ນີ້ແບ້ກະ ນີ້ ລ້ຽງແຕ່ເຊົ້າພຸ້ນບໍ່? ແບ້ພີ່ນ້ອງເອີຍ. ນີ້ ຄັກອີ່ຫຼີ. ໂອ້ ມັນກໍກິນເນາະ ກົບໝື່ນແອເນາະ. ນີ້ແບະ ລ້ຽງແບະ. ເອົາ ຢ່າໄປຕີມັນລູກ. ນີ້ ສະບາຍດີ ແມ່ລູກຫ້າ. ລ້ຽງແບະເນາະ. ໂອ້ ດີ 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 ດີ. ມື້ວານນີ້ເຮົາກໍແຈ້ງຂ່າວດີແຕ່ເລື່ອງດຽວ. ໂດຍ. ຍັງເລື່ອງໜຶ່ງວ່າຊິມາແຈ້ງອີກມື້ນີ້ເດີ. ໂດຍ. ເອົາ ຮ້ອງນ້ອງສຸຍມາ. ມາໄປເລີຍ. ນ້ອງເພັດສະໝອນ ແຕ່ວ່າສອງຄົນຈະໄປຫາກິນເນາະ. ໂດຍ. ພໍ່ລູກຫ້າໄປໃສ ໄປເຮັດວຽກບໍ່? ໂດຍ. ເຮັດວຽກໂຮງຮຽນນະບໍ່? ໂດຍ. ຍັງບໍ່ແລ້ວເນາະພີ່ນ້ອງ. ໂດຍ. ປູກໄວ້ ກ່ອນ ພໍໄດ້ງຽບເນາະ. ມື້ນີ້ກະ ມື້ວານນີ້ກະບໍ່ໄດ້ເວົ້າໃຫ້ຟັງເນາະ. ໂດຍ. ເລື່ອງວ່າ ຊິມີເລື່ອງຫຍັງ ເອົາ ໃຫ້ເດົາ. ຍັງບໍ່ຮູ້. ບໍ່ຮູ້ເນາະ. ໂດຍ. ກໍເປັນເລື່ອງດີຫັ້ນແຫຼະພີ່ນ້ອງເອີຍເນາະ. ກະທັງອັນ ບໍ່ ປູກໄວ້ກ່ອນ ປູກໄວ້ກ່ອນ. ຈັ່ງໃດມັນແລ່ນໄປ. ເອົາອອກມາແຕ່ເຊົ້າພຸ້ນບໍ່ນີ້ຮະ? ໂດຍ ແຕ່ 7 ໂມງ. ຫຍ້າມັນກິນເນາະ ຫຍ້າເທົ່ານີ້ຫຼາຍ. ກິນ. ໃຄແຕ່ວ່າຊ່ວງນີ້ມັນອັນນ່າຢູ່. ໂດຍ. ລ້ຽງງ່າຍຢູ່ ໄທດອນນີ້ກໍອີ່ມແລ້ວເນາະ. ໂດຍ. ໂດຍ. ດີໆ ສູ້ໄປເດີ. ໂດຍ ຊິສູ້ໆຕໍ່ໄປ. ລູກເຕົ້າກໍໄປຫາຢູ່ຫາກິນເນາະ. ໂດຍ ດີແຫຼະ. ໂດຍ. ພໍໄດ້ກິນນຳຜູ້ໃຫຍ່ແຫຼະເນາະ ສອງຄົນນະ. ໂດຍ. ເບິ່ງຫັ້ນກໍໄປສອດໄປສະເນາະ. ໂດຍ. ດີ ດີ ດີ. ມື້ນີ້ກະເປັນເລື່ອງຂ່າວດີຫັ້ນແຫຼະ. ໂດຍ. ເພິ່ນກໍຝາກເງິນມາພ້ອມດຽວກັນຫັ້ນແຫຼະ ໜ້າຈະປະມານສັກ 500 ດອນ. ໂດຍ. ແລະອີກປະມານ 300 ວາລະ ເພິ່ນກໍໃຫ້ວາລະໄປຊື້ຫີນຊື້ຊາຍເນາະ ຈະຮູ້ວ່າມາເຮັດຫຍັງ. ໂດຍ. ຍັງບໍ່ຮູ້. ສະນັ້ນກໍຊິບອກແລ້ວເດີ. ໂດຍ. ກໍເປັນອັນ ເລື່ອງຫ້ອງນ້ຳ ເພິ່ນວ່າຢາກເຮັດຫ້ອງນ້ຳເດີ. ໂອ້ ດີໃຈຫຼາຍໆ ຊິໄດ້ຫ້ອງນ້ຳເນາະ. ໂດຍ. ໂອ້ ບໍ່ໄດ້ບອກ ກໍເລີຍມາບອກມື້ນີ້ແຫຼະ. ໂດຍ. ຢາກເບິ່ງຄວາມຮູ້ສຶກວ່າຊິເປັນຈັ່ງໃດ. ໂດຍ. ດີໃຈເນາະ. ດີໃຈຫຼາຍໆ ຊິໄດ້ຫ້ອງນ້ຳແຫຼະເນາະ. ໂດຍ. ເພິ່ນກໍຝາກມາເບື້ອງຕົ້ນຊື່ໆ ເວລາຊິໄປສັ່ງຫີນຊາຍໄວ້ກ່ອນ. ໂດຍ. ຖ້າວ່າເຂົາມາສົ່ງໄດ້ມື້ນີ້ກໍຄົງຈະດີເນາະ. ໂດຍ. ຫຼືວ່າແນວໃດ ເພາະວ່າເງິນນັ້ນ ເງິນຫາວ່າຫຼານສົ່ງໄປຄືເວົ້າວານນີ້ແຫຼະ. ໂດຍ. ທາງເຈົ້າຂອງຮ້ານເພິ່ນຂ້າມໄປຝັ່ງໄທ ໄປມຸກດາຫານຫຍັງປະມານນີ້. ໂດຍ. ເພິ່ນວ່າ ໂດຍ ພາລູກໄປໂຮງໝໍ ມື້ອື່ນຈັ່ງຊິເປີດຮ້ານ ເພິ່ນວ່າເນາະ. ໂດຍ. ມື້ອື່ນເພິ່ນຊິດຶງອອກມາໃຫ້ເນາະ. ໂດຍ. ໜ້າຈະເປັນມື້ອື່ນເດີ ຊິພາໄປຊື້ເສື້ອຜ້າເດີ. ໂດຍ. ຖ້າເພິ່ນຝາກມາໃຫ້ເນາະ. ໂດຍ. ກໍຊິເຂົ້າໂຮງຮຽນແລ້ວ ໂອ້ຍ ດີໃຈ ດີໃຈ ໄດ້ເສື້ອຜ້າແລ້ວນ້ອງສຸຍ. ຕັ້ງໃຈຮຽນເດີ ຕັ້ງໃຈຮ່ຳຮຽນເດີ. ໂດຍ. ສູ້ໆເດີ. ເບິ່ງແບ້ ເບິ່ງແບ້ ເບິ່ງແບ້. ເອົາ ໄປເບິ່ງແບ້ບາດນີ້ ນ້ອງມືດກະງໍແງແຫຼະພຸ້ນ ພີ່ນ້ອງເອີຍ. ໄປເບິ່ງແບ້ໄປ ນ້ອງມືດ. ໃຫ້ແລ້ວພີ່ນ້ອງເອີຍ ພຸ້ນ ແບ້ກໍໄດ້. ປໍ ຝົນກໍຕົກໄດ໋ນີ້ເນາະ ຄຶ້ມມາລະພີ່ນ້ອງເອີຍ. ຈັກຊິສັ່ງຊາຍຫີນໄດ້ຫຼືບໍ່ ຫຼືວ່າແນວໃດ ລໍໃຫ້ມັນ ອັນນ່າ ຝົນຢຸດຄັກໆກ່ອນພີ່ນ້ອງເອີຍ ວາລາກໍຊິໄດ້ສັ່ງຊື້ເນາະ ເອົາມາໃຫ້ເພິ່ນເນາະ. ອັນນີ້ກໍຝົນຊິຕົກມາອີກ ບໍ່ຮູ້ບໍ່ນີ້ພີ່ນ້ອງ ຫຼືແນວໃດ. ພຸ້ນ ກ້ອນເມກກໍ່ຕົວ ແລະເຂົາວ່າວັນທີປະມານ ມື້ນີ້ກໍ 26 27 ແຫຼະ 27 28 ແຫຼະ 29 ນີ້ຝົນຊິຕົກແຮງ ເຂົາວ່າພາຍຸມັນຊິແຮງ ກໍສົງໄສຊິສັ່ງບໍ່ໄດ້ອີກພີ່ນ້ອງເອີຍເນາະ. ຂ່າວດີກະດີໃຈນຳຊຸມເພິ່ນພີ່ນ້ອງເອີຍ ກໍເປັນອັນທາງອັນເອື້ອຍມັດທຸຄືເກົ່າພີ່ນ້ອງເອີຍ ທີ່ວ່າໃຫ້ມາແຈ້ງຂ່າວດີເນາະ. ເພິ່ນກໍໂທມາຖາມເພິ່ນວ່າ ເຂົາຮູ້ຢູ່ບໍ່ ເພິ່ນວ່າ ກໍເລີຍບອກເພິ່ນວ່າຍັງບໍ່ທັນຮູ້ ແລ້ວມື້ນີ້ຊິມາແຈ້ງເພິ່ນໃໝ່ອີກທີໜຶ່ງ ປະມານນີ້ເນາະ. ພຸ້ນ ພາກັນລ້ຽງແບ້ພີ່ນ້ອງເອີຍ. ໂອ້ ມັນກິນດີບໍ່ນ້ອງສຸຍ ໂຕນີ້ຫັ້ນໃດ? ອໍ ໄປ ເອົາໄປລ້ຽງມັນໄປ. ເອົາໄປອັນນ່າມັນ ເອົາຖິ້ມເຂົ້າຢູ່ຄອກມັນກໍໄດ້. ພີ່ນ້ອງເອີຍ ທັງແມ່ລູກຫ້າກໍໄດ້. ມື້ນີ້ກະແບ່ງກັນໄປຫາຢູ່ຫາກິນ ທັງແມ່ ແລະ ນ້ອງໆ ກໍລ້ຽງແບ້ມື້ນີ້ພີ່ນ້ອງເອີຍ. ຖ້າພໍ່ລູກຫ້າກະໄປເຮັດວຽກເນາະ ຍັງບໍ່ມີເວລາ. ເຈດຕ້ອນ. ຝົນຕົກລົງມາຈັກໜ້ອຍນີ້ ອັນນັ້ນໃດ ປາ ໃຫ້ປາມັນຂຶ້ນອີກ ມັນຍັງບໍ່ທັນລົງດອກປາເນາະ. ວ່າເພິ່ນເຮັດວຽກແລ້ວໃຫ້ເພິ່ນເຮັດເດີ. ໂດຍ. ເຮັດຕ້ອນເຮັດຫຍັງເນາະ. ໂດຍ. ໄປເອົາລູກໄປບັດນີ້ ເພິ່ນກະແອວພີ່ນ້ອງເອີຍ ນ້ອງຫັ້ນນະ. ພຸ້ນ ວານແຕນຕອດເພິ່ນວານເນາະ ນ້ອງມືດ ຕະຫຼົກອີ່ຫຼີ. ມື້ນີ້ລະວັງແຕນເດີ ໃນປ່ານີ້ ຕອດອັນຕານີ້ ຕາຕູບເລີຍເນາະ. ເຄີຍຕອດບໍ່ຕາ? ເຄີຍຕອດ. ຕອດຕາເຈົ້າໃດ? ໂດຍ. ຕາໄຂ່ບໍ່? ໄຂ່. ຄັນແມ່ນຕອດສົບນີ້ກໍພີ່ນ້ອງ ຕູນບັກໃຫຍ່ເນາະ. ລ້ຽງແຕ່ເຊົ້າເລີຍ. ໄດ້ໃສ່ແບ້ເຈົ້າ ປັນກັນບໍ່ນີ້? ໂດຍ. ຈະເອົາແມ່ໃດລະ ນ້ອງສຸຍ? ພີ່ນ້ອງເອີຍ ນ້ອງໆ ເພິ່ນເປັນຕາແພງໃດ ນ້ອງສຸຍນີ້ ພີ່ນ້ອງເອີຍ. ພຸ້ນ ນີ້ ແບ້ກໍໄດ້ ເປັນເດັກລ້ຽງແພະບັດນີ້ ເດັກລ້ຽງແກະເນາະ. ໂດຍ. ສູ້ໆເດີ. ໂດຍ. ຟັງເບິ່ງມື້ອື່ນຊິພາໄປເລືອກຊຸດງາມໆ. ໂດຍ. ເຮົາຝັນວ່າຢາກໄດ້ພໍດີເລີຍແມ່ນບໍ່? ໂດຍ. ຖ້າໄດ້ມາແລ້ວຕັ້ງໃຈເດີ. ໂດຍ. ຄືອ້າຍບອກຫັ້ນແຫຼະເດີ. ໂດຍ. ເພາະວ່າຊິໄດ້ເປີດເທີມແລ້ວ ໄປໂຮງຮຽນສະໝ່ຳສະເໝີ ຊິໄດ້ຂຶ້ນຫ້ອງນຳເຂົາ. ໂດຍ. ຊິໄດ້ເກັ່ງເດີ. ໂດຍ. ຊື່ເຈົ້າຂອງກໍໃຫ້ມັນໄດ້ບັດນີ້ ບໍ່ໄດ້ ລືມແລ້ວບໍ່? ບອກໄປວານນີ້ ລືມແລ້ວເນາະ. ໂດຍ. ນ້ອງສຸຍ. ພີ່ນ້ອງເອີຍ ຢ້ານແຕ່ຝົນຕົກລົງມານີ້ແຫຼະເນາະ ວ່າຊິສັ່ງຫີນສັ່ງຊາຍມາໃຫ້ເພິ່ນນີ້ກ່ອນ ຟັງເບິ່ງ. ມື້ແລງຊິລອງໄປສອບຖາມເພິ່ນເບິ່ງວ່າ ຖ້າມື້ອື່ນ ຖ້າຝົນບໍ່ຕົກມື້ອື່ນກໍພໍດີ ອັນນ່າ ຊິເອົາເຂົ້າມາໄດ້ບໍ່ ຫຼືແນວໃດເນາະ. ຢ້ານມັນເປັນໃນທາງ ພີ່ນ້ອງ ມັນມີທາງບ່ອນສອງບ່ອນທີ່ວ່າມັນລົ້ມແນ່ເນາະ. ໂດຍ. ຢ້ານມັນເຂົ້າມາບໍ່ຮອດເຮືອນເຈົ້າ ຕ້ອງລໍໃຫ້ອີກຈັກສອງສາມມື້ ພີ່ນ້ອງເອີຍ. ຖ້າຝົນບໍ່ຕົກມາກໍຊິລາກຫີນຊາຍມັນໄດ້ຢູ່ ຢ້ານມັນໜັກເນາະ. ໂດຍ. ຢ້ານມັນໜັກກໍເລີຍເອົາເຂົ້າມາຍາກແນ່ ພີ່ນ້ອງເອີຍ. ຊິສັ່ງຫີນຊາຍແຫຼະມາກ່ອນເນາະ ໃນຈຳນວນເງິນເພິ່ນຝາກມາໃຫ້ຫັ້ນລະເດີ. ໂດຍ. ດີໃຈນຳເດີ ຊິໄດ້ຫ້ອງນ້ຳລະບາດນີ້. ໂດຍ. ນ້ອງສີພະຈັນກັບນ້ອງລຸຍຍັງບໍ່ຮູ້ເນາະ. ໂດຍ. ພາກັນຮູ້ແລ້ວກະ ອັນນັ້ນເດີ ຕັ້ງໃຈເດີ. ໂດຍ. ຕັ້ງໃຈ ອັນ ຮ່ຳຕັ້ງໃຈຮຽນ ບໍ່ເພິ່ນ ຜູ້ໃຫຍ່ເພິ່ນຊ່ອຍມາກະ ຕັ້ງໃຈຢາກໃຫ້ຊຸມເຈົ້າຮຽນໃຫ້ມັນເກັ່ງ ເຂົ້າໃຈບໍ່? ໂດຍ. ໂດຍ. ຢ່າດື້ ຟັງຄວາມພໍ່ແມ່ ແລ້ວກະຊ່ວຍພໍ່ແມ່ຄືຊຸມເຈົ້າເຮັດຫັ້ນລະເດີ. ໂດຍ. ເນາະ ຈັກຊິວ່າຈັ່ງໃດພີ່ນ້ອງເອີຍ ນ້ອງໆເພິ່ນກະກຳລັງໄວ ກຳລັງສອນແຫຼະຊ່ຳນີ້ພີ່ນ້ອງເອີຍ ກຳລັງສອນໄດ້ເນາະ. ຖ້າສອນໄປໃນທາງທີ່ດີກະດີໄດ໋ພີ່ນ້ອງເອີຍເນາະ. ນ້ອງໆເພິ່ນກະຮູ້ຈັກຄວາມເນາະ ຕັ້ງແຕ່ແລກໆ ເວລາເຂົ້າມາກະໄດ້ພີ່ນ້ອງເອີຍ ຮູ້ຈັກຊ່ອຍພໍ່ຊ່ອຍແມ່ ນ້ອງໆແຕ່ລະຄົນ. ຜູ້ນັ້ນນະແອວພີ່ນ້ອງເອີຍ ຢາກກິນນົມພຸ້ນເນາະ. ຄືວ່າເພິ່ນໄປຫາກຸດຈິຫຼໍ່ທາງໃດ ສອງເອື້ອຍນ້ອງນະ? ໄກພຸ້ນ ພາກບ່ອນເຮົາໄປຫາເຫັດພຸ້ນ ແຄມເຊພຸ້ນ. ໄປແຄມເຊພຸ້ນເນາະ. ໂດຍ. ແລ້ວກະຫາໜໍ່ໝອກໜໍ່ໄມ້ມານຳແຫຼະເນາະ. ໂດຍ. ຂອງຢູ່ຂອງກິນໄດ້ກິນນຳຊຸມເພິ່ນນັ້ນແຫຼະເນາະ. ໂດຍ. ດີແຫຼະພີ່ນ້ອງເອີຍ ເພິ່ນກໍບໍ່ໄດ້ຢູ່ຊື່ໆໃດເນາະ. ກະໃຫ້ອາກາດມັນດີ ໃຫ້ເພິ່ນເຮັດດີເຮັດຕ້ອນຫຍັງຮຽບຮ້ອຍແລ້ວ ກະຊິໃຫ້ຊຸມເຈົ້າໄປຫາເອົາຟືນເອົາຫຍັງລົງເຕົາຄືເກົ່າເດີ. ໂດຍ. ເນາະ ພີ່ນ້ອງເອີຍ ພຸ້ນແຫຼະ ເພາະວ່າຊ່ວງນີ້ເພິ່ນກໍເຮັດວຽກບ້ານນຳແດ່ ທາງພໍ່ລຸງຫາກໍໄດ້ ເຮັດວຽກລວມພີ່ນ້ອງເອີຍ ຊ່ອຍເຫຼືອວຽກບ້ານເນາະ ກໍໄປເຮັດໂຮງຮຽນເພື່ອລູກ ເພື່ອລູກຫຼານຕໍ່ໄປຫັ້ນແຫຼະ ເຮັດລວມເບິດທຸກຄົນໃນຄອບຄົວ ຫົວໜ້າຄອບຄົວຕ້ອງໄປເນາະ. ໂດຍ. ພຸ້ນ ແບ້ມັນກໍ ມັນກິນຫຍ້າດີຢູ່ເດ້ໂຕນັ້ນເນາະ ພຸ້ນ ພີ່ນ້ອງເອີຍ ມັນກໍຄືຊິລ້ຽງງ່າຍຢູ່ດອກພີ່ນ້ອງເອີຍ ຖ້າພາສາແບ້ ຖ້າມັນກິນໄດ້ປະເພດ ອັນນ່າ ຫຍ້າທຳມະຊາດນີ້ນະ ມັນບໍ່ໄດ້ກິນນຳເຮົາເນາະ. ໂດຍ. ຖ້າເປັນປະເພດໝູ ເປັດ ໄກ່ນີ້ກໍຍັງຍາກໄດ໋. ໂດຍ. ແລ່ນນຳຫຼັງເຮົາຢູ່ຍົວແລ້ວເນາະ. ເປັດນີ້ບໍ່ເປັນລາຄາເນາະ ໂຕບັກໃຫຍ່ໜຶ່ງ. ໂດຍ. ພໍ່ຈະເອົາໄປຂາຍພຸ້ນນະ ໂຕແສນ ທຳມະດາແຫຼະ ໂຕລະ 300,000 ພຸ້ນພີ່ນ້ອງ 250,000 ພຸ້ນໄດ໋ ເປັດ ເປັດຜູ້ໃຫຍ່ຂະໜາດນັ້ນ. ແຕ່ວ່າຕອນເຮົາຢາກຂາຍແຮງນີ້ ເຂົາກົງລາຄາເອົາ. ຖ້າເປັນຊ່ວງເທດສະການອີ່ຫຍັງນີ້ນະ ປີມົງປີໃໝ່ອີ່ຫຍັງນີ້ເນາະ ແພງເປັດໄກ່ເນາະ. ໂດຍ. ເຂົາກິນເນາະ. ແຕ່ວ່າພວກນີ້ກໍແພງຄືກັນນີ້ພີ່ນ້ອງເອີຍ. ອັນນ່າ ພໍ່ຄ້າຮັບຊື້ຕະຫຼອດ ພວກແບ້ພວກແພະນີ້ເນາະ. ເອົາ ນີ້ພີ່ນ້ອງເອີຍ ບັນຍາກາດກໍ ໂອ້ຍ ລົມພັດມາຢູ່ວີໆ ພີ່ນ້ອງເອີຍ. ນີ້ ສົ່ງເມກຝົນມານີ້ ສົງໄສຝົນຊິຕົກອີກແຫຼະ ສອງສາມມື້ຈັກໜ້ອຍນີ້ພີ່ນ້ອງ. ແຕ່ວ່າໄດ້ຍິນຂ່າວວ່າພາຍຸຊິເຂົ້າມາອີກແລ້ວ ວັນທີ 29 ເພິ່ນວ່າ ຝົນຊິກັບມາຕົກໜັກອີກຄືເກົ່າ. ຖ້າຝົນຕົກກໍມີແຕ່ອັນນັ້ນເດີ ສຸຍ ຫາຕັດຕົ້ນໄມ້ຕົ້ນນັ້ນທີ່ມັນກິນ ກໍເອົາໄປໃຫ້ມັນກິນຢູ່ຄອກພຸ້ນເນາະ. ມ່ວນບໍ່ວະນີ້ ລ້ຽງແບ້ເຈົ້າຂອງ? ແຕ່ກີ້ໄປຫາລ້ຽງແບ້ນ້າບ່າວບໍ່? ໄປນຳເຂົາເນາະ. ບັດນີ້ລ້ຽງແບ້ເຈົ້າຂອງແຫຼະ ດຸເອົາເດີບັດນີ້. ດຸບັດນີ້ເນາະ. ເອົ້າ ພີ່ນ້ອງເອີຍ ເວລາກໍຊິໄປເລາະເບິ່ງໄຮ່ເບິ່ງນາເພິ່ນໜ້ອຍໜຶ່ງພີ່ນ້ອງເອີຍ. ຝົນກໍຊິຕົກລົງມາລະພີ່ນ້ອງເນາະ ກໍຊິໄດ້ກັບແລ້ວລະ. ເຂົ້າມາອັບເດດເບິ່ງພີ່ນ້ອງເອີຍ ມາຕິດຕາມເບິ່ງເພິ່ນເຮັດວຽກເຮັດງານ. ແຕ່ວ່າມື້ນີ້ເພິ່ນກໍໄປເຮັດວຽກລວມຄືວ່າແຫຼະພີ່ນ້ອງເອີຍ ເຮັດວຽກໃນຊຸມຊົນເນາະ. ທາງນາຍບົງນາຍບ້ານ ເພິ່ນກໍພາລູກບ້ານເຮັດວຽກລວມພີ່ນ້ອງເອີຍ. ຫົວໜ້າຄອບຄົວກໍຕ້ອງໄດ້ໄປເນາະ. ນີ້ພີ່ນ້ອງເອີຍ ພໍຝົນບໍ່ຕົກລົງມາ ເຂົ້ານານີ້ມັນກໍແຫ້ງເນາະ. ນີ້ ປະມານສາມສີ່ມື້ມັນແຫ້ງ ເພາະມັນເປັນດິນຊາຍພີ່ນ້ອງເອີຍ ມັນບໍ່ຢູ່ນ້ຳເນາະ. ອັນນີ້ກໍນາຕິດກັບນາພໍ່ລູກຫານະພີ່ນ້ອງ. ພຸ້ນນາພໍ່ລູກຫາ ເພິ່ນກໍໃສ່ກະສອບໃສ່ຫຍັງ ແຕ່ວ່າປຸ໋ຍເພິ່ນຍັງບໍ່ທັນໄດ້ໃສ່ດອກພີ່ນ້ອງເອີຍ. ເພິ່ນຊິເອົາໄວ້ໃສ່ໃນຊ່ວງອັນນະ ເຂົ້າມັນອັນນະພີ່ນ້ອງເອີຍ ເຂົ້າມັນຢາກແກ່ໜ້ອຍໜຶ່ງເນາະ ຈະໄດ້ກິນປຸ໋ຍ ແບບວ່ານຳສານອາຫານໄປ ອັນນະ ດູແລຮວງເຂົ້າຮວງຫຍັງ ອັນຫຍັງແຫຼະ ປະມານນີ້ແຫຼະພີ່ນ້ອງ. ຕອນມັນກົມມັນຊິຕັ້ງຄັນຫຍັງພີ່ນ້ອງ ຕອນມັນຊິຕັ້ງທ້ອງແຫຼະພີ່ນ້ອງ. ນີ້ ເຂົ້າເພິ່ນກະຊິປະມານນີ້ແຫຼະພີ່ນ້ອງເອີຍ. ໃນຊ່ວງທີ່ມີນ້ຳກໍຫຼາຍໆ ພີ່ນ້ອງເອີຍ ຊ່ວງມັນແຫ້ງມັນກໍແຫ້ງແລ້ວນີ້ພີ່ນ້ອງເອີຍ. ນີ້ຄັນໄຮ່ຄັນນາເພິ່ນກໍເຮັດສູງ ນີ້ ມັນກໍປ້ານຂຶ້ນມາອີກຂ້າງນະ. ນີ້ນ້ຳ ມັນກໍຊິປະມານນີ້ແຫຼະພີ່ນ້ອງ. ນ້ຳ ມີນ້ຳຂັງເນາະ ກະສອບເພິ່ນກໍໃສ່ບັກໜາໆໜຶ່ງພີ່ນ້ອງເອີຍ. ອັນນີ້ກໍເປັນຈຸດປະສົງຂອງທາງອັນແມ່ຕູ້ເນາະ ທີ່ຊ່ວຍເຫຼືອ ຢາກໃຫ້ເພິ່ນມີເຂົ້ານ້ຳເພີ່ມຂຶ້ນອີກພີ່ນ້ອງເອີຍ. ຖ້າດູແລໄດ້ກໍ ມັນກໍຊິໄດ້ກິນຫຼາຍໄດ໋ເຂົ້ານີ້ພີ່ນ້ອງເອີຍ. ນີ້ ເຂົ້າເພິ່ນຮູ້ສຶກວ່າຈະຂຽວງາມຢູ່ພີ່ນ້ອງເອີຍ. ນີ້ ບໍ່ແມ່ນມີນ້ຳນີ້ ມັນກໍແຕກກໍຢູ່ນີ້. ປີນີ້ກໍຍອມຮັບວ່າເຂົ້າເພິ່ນງາມຂຶ້ນກວ່າເກົ່າເນາະ. ຊາວບ້ານເພິ່ນກໍທ້ວງຫຼາຍພີ່ນ້ອງເອີຍ ວ່າເຂົ້າເພິ່ນງາມປີນີ້. ແຕ່ເກົ່າມັນກໍບໍ່ງາມເພິ່ນວ່າ ຕົ້ນມັນກໍຊິແດງຫີນໆ ວ່າຊັ້ນເນາະ. ຈັກໜ້ອຍນີ້ເພິ່ນໃສ່ປຸ໋ຍເຂົ້າໄປເນາະພີ່ນ້ອງເອີຍ. ຄາບປຸ໋ຍມັນຊິເປັນແບບນີ້ເນາະ ຖ້າເຮົາໃສ່ ອັນນ່າ ແຕ່ແລກໆ ນີ້ ບ່ອນເມັດປຸ໋ຍຕົກລົງເປັນຈຸດເປັນຈຸດ ມັນຈະເປັນເທົາພີ່ນ້ອງເອີຍ. ເປັນຈຸດເປັນຈຸດເປັນເທົາຊີ້ແຫຼະ ເມັດປຸ໋ຍເກົ່າເພິ່ນຮອງພື້ນໄວ້ແຕ່ກີ້ພຸ້ນ. ນີ້ແຫຼະ ກໍຊິປະມານນີ້ແຫຼະພີ່ນ້ອງເອີຍ. ນ້ຳນາເພິ່ນກໍຫຼາຍຢູ່ເດ້ນີ້ພີ່ນ້ອງ ມັນກໍມີນ້ຳມີໃນນີ້ ຜູ້ທີ່ໃສ່ປຸ໋ຍພີ່ນ້ອງເອີຍ ຊ່ຳນີ້. ແຕ່ວ່າຕ້ອງໃຫ້ເພິ່ນລໍເບິ່ງຈັກສອງສາມມື້ ໃຫ້ມັນວິດຝົນໂຕນີ້ເນາະ ເພາະວ່າພາຍຸມັນຊິເຂົ້າມາອີກ ເພິ່ນວ່າ ປະມານວັນທີອັນ 29 ສິງຫານີ້ແຫຼະພີ່ນ້ອງເອີຍ. 29 ຫາວັນທີ 2 ທີ 3 ກັນຍາພີ່ນ້ອງເອີຍ ພາຍຸມັນຊິເຂົ້າມາເພິ່ນວ່າ. ນີ້ ເຂົ້ານ້ຳຕຳປາເພິ່ນ ປີນີ້ກໍໂອເຄຢູ່ພີ່ນ້ອງເອີຍ. ກະຊິປະມານນີ້ແຫຼະພີ່ນ້ອງ ບ່າວຫຼ້າກະໄດ້ມາແຈ້ງຂ່າວດີເພິ່ນເນາະ ເພີ່ມເຕີມໃນຮອບທີສອງພີ່ນ້ອງເອີຍ. ກະຊິໄດ້ຊື້ເປັນຫີນເປັນຊາຍຫັ້ນແຫຼະເນາະ ເຮັດຕາມຈຸດປະສົງຂອງທາງອັນເອື້ອຍມັດທຸເພິ່ນພີ່ນ້ອງເອີຍເນາະ. ເພາະວ່າເຮັດຫ້ອງນ້ຳກໍໜ້າຊິເຮັດຢູ່ແຖວນີ້ແຫຼະເນາະ. ໂຕນີ້ມັນເປັນນ້ຳບາດານເພິ່ນເນາະ ແລ້ວກໍເຮັດທາງເໜືອນ້ຳບາດານພີ່ນ້ອງ. ຖ້າອະນາຄົດຕໍ່ໄປເນາະ ຖ້າເພິ່ນອັນນ່າໂຊກດີເນາະ ມີເງິນມີຄຳເນາະ ເພິ່ນກໍຊິຕັ້ງເຮືອນໃນບໍລິເວນທີ່ອັນນ່າດຸດໄວ້ຫັ້ນແຫຼະພີ່ນ້ອງເອີຍເນາະ. ກໍຊິປະມານນີ້ແຫຼະພີ່ນ້ອງ ຖືວ່າເພິ່ນກໍຊິໄດ້ຫ້ອງນ້ຳແລ້ວລະພີ່ນ້ອງເອີຍ. ແຕ່ກໍລໍຈັງຫວະກ່ອນພີ່ນ້ອງ ລໍຈັງຫວະອັນຝົນມັນຖິ້ງຊ່ວງຄືແບບຊີ້ເນາະ ແລະລົດທີ່ວ່າເຂົາແກ່ຫີນແກ່ຊາຍມັນມາໄດ້ ກະຊິໄດ້ສັ່ງເອົາມາໃຫ້ຊຸມເພິ່ນນີ້ແຫຼະພີ່ນ້ອງເອີຍ ໄວ້ເນາະ. ແລ້ວກະໃນເລື່ອງຂອງຄ່າສ້າງຄ່າຫຍັງພີ່ນ້ອງເອີຍ ມັນກະຊິປະມານ 10,000 ພີ່ນ້ອງເອີຍ ຄ່າສ້າງ ຄ່າເພິ່ນເຮັດໃຫ້ເນາະ. ບ່າວຫຼ້າກະໄດ້ໄປສອບຖາມຊ່າງເພິ່ນອີກທີໜຶ່ງເນາະ. ແຕ່ວ່າຊ່ວງນີ້ໃຫ້ເພິ່ນອັນນັ້ນກ່ອນພີ່ນ້ອງເອີຍ ໃຫ້ເພິ່ນເອົາຫີນເອົາຊາຍມາກ່ອນ ໃຫ້ມັນໄດ້ກ່ອນເນາະ. ແລ້ວກໍເອົາດິນບລັອກ ທໍ່ອີ່ຫຍັງຫັ້ນແຫຼະພີ່ນ້ອງເອີຍ ເອົາເຂົ້າມາ. ນີ້ກໍໜ້າຈະເຮັດໃນຈຸດນີ້ແຫຼະພີ່ນ້ອງ ນີ້ຫ້ອງນ້ຳເພິ່ນ ນີ້ແຫຼະ ຈຸດນີ້ແຫຼະ. ນີ້ ໂອເຄພີ່ນ້ອງເອີຍ ບ່າວຫຼ້າກໍຊິໄດ້ຂໍຕົວກ່ອນພີ່ນ້ອງເອີຍ ຂໍຕົວລ່ຳລາໄປກ່ອນເນາະ. ຝາກໄປຕິດຕາມຄລິບຕໍ່ໄປເນາະ. ຫຸ່ນນ້ອງຊຸຍເພິ່ນກໍມາເອົາແພໄປໃຫ້ແມ່ເຈ້ຍນ້ອງ ນ້ອງກໍຢາກນອນແຫຼະພີ່ນ້ອງເອີຍ ໄປລ້ຽງແບ້ເນາະ. ໂອເຄ ພົບພໍ້ກັນໃໝ່ຄລິບໜ້າເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີພີ່ນ້ອງເອີຍ ບາຍບາຍ.